າຍສະບາຍດີຊາວໂລກເນາະ ຄືມື້ນີ້ບ່າວຫີນກໍມາສວນອີກແລ້ວເນາະ ຈະມາປູກໝາກຫຸ່ງນີ້ເນາະ. ວັນນີ້ເອົາໝາກຫຸ່ງມາປະມານ 30 ປາຍ ຫຼືວ່າ 40 ນີ້ແຫຼະ ບໍ່ໄດ້ນັບມື້ເຊົ້ານີ້. ຄິດວ່າຈະບໍ່ປູກແລ້ວແຫຼະ ແຕ່ວ່າໄດ້ໃສ່ເບົ້າແລ້ວເນາະ ວ່າຈະຖິ້ມມັນກະເສຍດາຍເນາະ ກໍເລີຍເອົາມາປູກມັນແລ້ວຊະເນາະ. ແລະຍັງຢູ່ເຮືອນອີກເນາະ ຍັງຢູ່ເຮືອນອີກປະມານ 20 ກວ່າຕົ້ນແຫຼະ. ຖ້າເບິ່ງເນາະວ່າມື້ໃດໝັ້ນ ຊ່ວງນີ້ເອົາຄານໜ້ອຍໜຶ່ງແຫຼະ. ຖ້າວ່າມື້ໃດໝັ້ນ ບ່າວຫີນກໍຈະເອົາມາປູກໃຫ້ມັນໝົດຊະເນາະ ເພາະວ່າບ່າວຫີນໄດ້ໃສ່ເບົ້າແລ້ວເນາະ ຈະຖິ້ມກໍເສຍດາຍຊີ້ນະເນາະ. ສຳລັບຄລິບນີ້ເນາະ ບ່າວຫີນກໍມາປູກຕົ້ນໄມ້ ຫຼືວ່າປູກຕົ້ນໝາກຫຸ່ງເນາະ ແລ້ວບັດນີ້ບ່າວຫີນກໍຈະເອົາໄປປູກແລ້ວເນາະ ຢູ່ສວນແລ້ວຕອນນີ້. ດຽວບ່າວຫີນຈະຂຸດຂຸມໄປປູກເນາະ. ສຽມກໍບໍ່ໄດ້ເອົາມາຄືເກົ່າ ໃຊ້ພ້ານີ້ແຫຼະຂຸດ. ເວົ້າຫຼາຍຍາວ. ນີ້ເນາະ ຕົ້ນທີ່ປູກກ່ອນໜ້ານັ້ນເນາະ ກະໃຫຍ່ສູງແຫຼະ ແຕ່ວ່າມັນບໍ່ສົມບູນບໍ່ນີ້ເດ້ ເປັນອັນນີ້ເຫັນບໍ່? ແລ້ວກໍມີອັນນີ້ເນາະ ຕົວນີ້ງາມ ຕົວນີ້ນະ ແຕ່ວ່າຍັງບໍ່ທັນສູງປານໃດ ພຽງຫົວເຂົ່າພໍດີນະ. ແລ້ວວັນນີ້ເອົາມາຕື່ມນີ້. ຕອນນີ້ກະປູກໄດ້ຈຳນວນໜຶ່ງແລ້ວເນາະ ແລ້ວກະຍັງອີກອັນນີ້ເນາະ ປະມານ 10 ຕົ້ນ ສອງ ສີ່ ຫົກ ແປດ 10 12 14 ຍັງ 14 ຕົ້ນ. ກະຄ່ອຍປູກຄ່ອຍໄປເນາະ ເພາະວ່າບ່າວຫີນໄດ້ລົກຫຍ້າຢູ່ກ້ອງຕົ້ນໝາກນາວແດ່ຊີ້ນະເນາະ ກໍເລີຍເຮັດໃຫ້ການປູກນີ້ຊ້າໜ້ອຍໜຶ່ງ. ຕອນນີ້ກໍໜ້າຈະໃກ້ຈະທ່ຽງແລ້ວຕິເນາະ 10 ໂມງ 10 ໂມງ 14 ນາທີ ແປັບດຽວໜຶ່ງ. ກະຄິດວ່າຈັກໜ້ອຍປູກແລ້ວແລ້ວເນາະ ບ່າວຫີນກໍຈະໄປຕັດໄມ້ ແລ້ວກໍມາຄ້ຳ ຄ້ຳອັນຕົ້ນໝາກນາວເນາະ ທີ່ມັນຢູ່ ເຫັນບໍ່ ມັນລົ້ມຕິດພື້ນນີ້ເນາະ ແລ້ວກໍຈະຄ້ຳຂຶ້ນມາໜ້ອຍໜຶ່ງເນາະ ໃຫ້ມັນວິດພື້ນ ແລ້ວກໍຈະເກັບໝາກນາວແດ່ໜ້ອຍໜຶ່ງເນາະ ເພື່ອເອົາໄປຂາຍ ເພື່ອເປັນຄ່ານ້ຳມັນທີ່ມາໃນມື້ນີ້ນີ້ເນາະ ເພາະວ່າມາໂຕເປົ່າ ເຮົາກໍໄດ້ເສຍເງິນຄືເກົ່າເນາະ ແລ້ວເວລາກັບ ໃຫ້ມີແນວຕິດໄມ້ຕິດມືເມືອໄປແລກເງິນເພື່ອເປັນຄ່ານ້ຳມັນຊີ້ນະເນາະ. ເປັນຈັ່ງໃດນັ້ນກະລໍຕິດຕາມກັນເນາະ ວ່າບ່າວຫີນຈະໄດ້ໝາກນາວກັບໄປຫຼືບໍ່ເນາະ. ຖ້າວ່າບໍ່ທັນ ບ່າວຫີນກະຈະບໍ່ໄດ້ເກັບແຫຼະເນາະ. ເຫັນບໍ່? ດອກເຜິ້ງງາມໆເນາະ ເປັນແບບພວງມາໄລເລີຍ ເປັນພວງມາໄລເລີຍນີ້. ນີ້ ດອກເຜິ້ງເນາະ ດອກເຜິ້ງງາມໆ ຫອມຢູ່ເດ້ ເປັນແບບພວງມາໄລເລີຍນີ້ນະ ເຫັນບໍ່? ຄືອັນເຂົາເຈົ້າຫ້ອຍໃສ່ລົດຫັ້ນນະເນາະ ງາມໃນນີ້ເລີຍ. ຕອນນີ້ກໍປູກລຽບຮ້ອຍແລ້ວເນາະ ແລ້ວໝົດແລ້ວເນາະ ແຕ່ວ່າບ່າວຫີນກໍໄດ້ຂຶ້ນມາປ່າ ເພື່ອມາຕັດເອົາໄມ້ໄຜ່ເນາະ ຫຼືໄມ້ເຫ້ຍນີ້ ໄປແຍ່ເອົາໝາກນາວເນາະ ແລ້ວກໍໄປຄ້ຳເອົາໝາກນາວແດ່ເນາະ ຄ້ຳຕົ້ນໝາກນາວຫັ້ນນະເນາະ ແລ້ວກໍຈະກັບບ້ານເນາະ. ມາລະປ່າ. ຕອນນີ້ບ່າວຫີນກະເກັບໝາກນາວໄດ້ໜ່ວຍໜຶ່ງເນາະ ແລ້ວກະມາເກັບໄດ້ມະລະປ່າເນາະ ໄດ້ໜ່ວຍໜຶ່ງເນາະ. ເພື່ອເອົາໄປກັບໄປແກງເນາະ ເອົາໄປແກງໃສ່ອີ່ຫຍັງຕ່າງໆເນາະ ແລ້ວແຕ່ຜູ້ຢູ່ເຮືອນເພິ່ນຈະເຮັດເນາະ. ບ່າວຫີນມັກແຫຼະ ອັນໂຕມະລະປ່າມັນຂົມໆນີ້ນະເນາະ ຍອດມັນນີ້ມັກແຮງ ໄປຈ້ຳແຈ່ວບໍຫຍັງນີ້ນະ ສຸດ. ເບິ່ງ ຟ້າຄຶ້ມລົງມາແລ້ວ ຝົນຈະຕົກລະ. ເມື່ອກີ້ນີ້ຄິດວ່າຝົນຈະຕົກລະເມື່ອກີ້ນີ້ ແຕ່ວ່າມັນກະແດດອອກໜ້ອຍໜຶ່ງ ແລ້ວບັດນີ້ມັນກະຄຶ້ມອີກເນາະ ຄຶ້ມອີກ ເຫັນບໍ່ ເມກດຳປີໆເລີຍ. ແຕ່ວ່າຕອນນີ້ກໍໄດ້ຍິນສຽງຝົນຢູ່ເດ້ ຍິນສຽງຝົນຢູ່ ແຕ່ວ່າບໍ່ຮູ້ວ່າມັນຈະຮອດພີ້ຫຼືບໍ່ເນາະ. ໝາກຫຸ່ງ ໝາກຫຸ່ງເຫິ້ມເນາະ ໝາກຫຸ່ງໃກ້ຈະສຸກແລ້ວ ແຕ່ວ່າມັນເປັນສີແດງເນາະ ເຫັນບໍ່ ເນື້ອແດງ ມັນບໍ່ມີແກ່ນເດ້ນີ້. ພັນນີ້ບໍ່ມີແກ່ນທີ່ອັນບ່າວຫີນປູກຫັ້ນແຫຼະເນາະ ພັນດຽວກັນເນາະ. ມາກິນກັນເລີຍ. ມັນຍັງກອບຢູ່ ເພາະວ່າມັນຍັງບໍ່ທັນສຸກດີນະ ແບບເປືອກມັນຍັງຂຽວຢູ່ນະ. ຫວານແຊບດີເນາະ. ໂອເຄເນາະ ສຳລັບຄລິບນີ້ເນາະ ບ່າວຫີນກໍມາປູກຕົ້ນໝາກຫຸ່ງ ແລ້ວກໍມາເຮັດອັນໃດອະໄລທຳໄມຫຼາຍຢ່າງເນາະ ແລ້ວກໍມາເກັບໝາກນາວໄດ້ໜ້ອຍໜຶ່ງເນາະ ແລ້ວກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.